ນາງຈັກຈັນ ເອົາໃຫ້ບ່າວແຫຼ ບ່າວແຫຼວ່າຊິຊື້ເອົາ ກໍຍັງຖາມເອົາມື້ນັ້ນ ເອົາ ກໍເອົາແຫຼະ ບໍ່ຊວນຫຍັງ. ຫາກສັບພະຄຸນດີຫຍັງຕູ້ ອັນນັ້ນນະ. ຂ້ອຍກໍບໍ່ຮູ້ໃດ ເອົາແລ້ວ. ຂ້ອຍກໍຍັງບໍ່ຮູ້ ຂ້ອຍກໍບໍ່ທັນເຄີຍເຫັນເຄີຍພໍ້ຈັກເທື່ອ ຂອງອັນນີ້ນະ ແນວວ່າຂຸດຄໍໜໍ່ງານະ ມັນຍັງວ່າເຄື່ອງຄ້ຳຂອງຄູນເນາະ ອັນນີ້ຂຸດຈັກຈັນ. ເປັນແຕ່ຮ້ອງແລ້ວເນາະພໍ່ໃຫຍ່ເນາະ. ມັນເປັນອັນ ເປັນກົກໄມ້ ຫາກແຕ່ວ່າເປັນອັນຢູ່ໃນຮາກມັນນັ້ນ ເປັນຢ່າງຄືຈັກຈັນນີ້ ຄືນາງຈັກຈັນ ແບບວ່ານາງຈັກຈັນມັນອອກແລ້ວບໍ່ທັນໄດ້ໂປ່ງປີກໂປ່ງຫຍັງຫັ້ນນາ. ໂອ້ ເປັນແບບນັ້ນເລີຍເນາະ. ຄັນວ່າອັນນັ້ນ ຢາກຮູ້ຈັກວ່າມັນອັນນັ້ນ ໄປຂຸດໂລດບ່ອນຈັກຈັນນັ້ນ ມັນເປັນຂວາຍນັ້ນນາ ຂ້ອຍເຄີຍຂຸດເອົາຢູ່ດອກຈັກຈັນ. ນຳລາວນະຫຼາຍບໍ່ຕູ້ຈານ? ໂອ້ ຫຼາຍໃດ໋. ຫຼາຍບໍ່? ເຂົາໄປຂຸດ ໃນບ້ານເຂົານະ ບໍ່ແມ່ນແຕ່ເຂົາດອກ ບ້ານເຂົານະໄປຫາຂຸດໄປຂາຍ ຢູ່ນຳເອື້ອຍລາວນັ້ນ ອັນຊາວອັນນັ້ນນັ້ນ. ມີຄົນຖາມ ຢາກໄດ້ ມັນເປັນເບົ້າຢູ່ອັນນັ້ນ ລາວວ່າເຂົາໃຫ້ຄູ່ໜຶ່ງ 500 ບາດແລ້ວຊັ້ນນັ້ນນະ ລາວຍັງບໍ່ຂາຍ. ໂຕນັ້ນມັນເປັນເບົ້າຢູ່ອັນນັ້ນ ແບບອັນຈຸດຈີເບົ້າເຮົານີ້ນະ ຈຸດຈີເຮັດເບົ້ານີ້ແບບນັ້ນແຫຼະ ຍັງເຫັນແຕ່ຫົວມັນປອດປະລໍອອກ. ລາວເອົາໃຫ້ຂ້ອຍປ້າຫັ້ນແຫຼະ ເອື້ອຍລາວນະເອົາໃຫ້ ເອົາ ບໍ່ໄດ້ເອົາຄືນໂຕນັ້ນນະ ຢູ່ໃນຖົງຂ້ອຍຫັ້ນ. ຄູ່ໜຶ່ງບໍ່ຕູ້? ຄູ່ໜຶ່ງ. ຈັ່ງໃດ ດຽວໄປຫາມັນກ່ອນ. ແລ້ວບ່າວແຫຼນີ້ຢາກຂໍຊື້ນຳມັນຄູ່ໜຶ່ງ ແລ້ວກໍເອົາໃຫ້ ເອົາເມຍໃນຈອກຫັ້ນ ໄປເມືອມັນກໍຖາມເອົາ ຂ້ອຍກໍບອກໂລດ ມັນກໍຖອກໃສ່ຖົງຢາງ ມັນກໍເມືອ ກໍເມືອ ຕາຍກໍເມືອເນາະ ຄືຊິວ່າແຫຼະ ມັນໄດ້ຈັງ ແຕ່ລາຄາຊິ້ນເສື້ອຜ້າແພ ຂ້ອຍຊື້ໃຫ້ ຂ້ອຍຍັງບໍ່ໄດ້ເອົາຫຍັງ ໃຫ້ມັນເອົາໄປໂລດ. ແມ່ນເຮົາກໍບໍ່ແມ່ນເຮົາຊິໄດ້ນຸ່ງ ເນາະພໍ່ໃຫຍ່. ໂອ້ຍ ເຊົາ ໃຜຊິນຸ່ງເປັນເນາະ. ເອົາແລ້ວ ເຄື່ອງແມ່ຍິງ ຊິ້ນແມ່ຍິງ ຢ່າມານຸ່ງເສື້ອແມ່ຍິງ ເຂົາ ຄັນມານຸ່ງໄປຜ້າກາງບ້ານ ເຂົາກໍບໍ່ເວົ້າດອກວ່າຄົນດີ ເຂົາວ່າຜີບ້າ. ແມ່ນແລ້ວເນາະ ເນາະ. ຜີບ້າໄດ໋ເຂົາອັນນັ້ນ ເຫັນບໍ່ ນຸ່ງເສື້ອແມ່ຍິງ ຊິ້ນແມ່ຍິງ ເຂົາວ່າໂລດແລ້ວຫັ້ນ. ອັນນັ້ນພຽງ ເອົາໄປກໍໄປ ກໍເອົາໄປໂລດແຫຼະ ຂອງນີ້ນະ ຫາກແຕ່ວ່າເຄື່ອງເມຍເກົ່າຂ້ອຍຫັ້ນ ໂຍກ ຊິ້ນໄໝອັນ ຊື້ນຳໄມ້ຮູ້ນີ້ 500,000 ຍັງຢູ່ເດ້. ເສື້ອອັນແພໄໝ ແພດ້າມຫັ້ນນະ ກໍຍັງຢູ່ເມຍເກົ່າຂ້ອຍນະ ຂອງມັນບໍ່ເອົາຫຍັງເມືອເດ້. ປານນັ້ນມັນຍັງສົ່ງເຂົ້າດອງຂ້ອຍເບິດໄດ໋ ບໍ່ໄດ້ເອົາຫຍັງເມືອປານນັ້ນໄດ໋ ບໍ່ໄດ້ຫຍັງ. ຕູ້ໂຮມຫັ້ນແຫຼະ ໃຫ້ຂ້ອຍຝາກເມືອໃຫ້ ຂ້ອຍກໍຈ້າງເຂົານີ້ ຂອງຊິ້ນເສື້ອລາວກໍມີເດ້ ຂ້ອຍຈ້າງເຂົາ 200,000 ໄດ໋. ເອົາອອກໄປໃຊ້ລົດອັນຊາຍທາງນີ້ ອອກໄປພຸ້ນແລ້ວ ຂ້ອຍກໍໄປຝາກຢູ່ອັນວົງວຽນພຸ້ນແຫຼະ ຫາລາວນະ ເຂົາໄປຕິດເບິ່ງຈັກຫຼາຍປານໃດ. ຂ້ອຍວ່າ ເຂົາຖາມຂ້ອຍວ່າ ເສຍເງິນດຽວນີ້ບໍ່? ຂ້ອຍວ່າ ເສຍປາຍທາງໂລດ. ຄ່າຝາກນະ ເຂົາກໍເອົາປະມ້ຽນໃນວົງວຽນ ໄດ້ມື້ໜຶ່ງມື້ສອງ ຂ້ອຍກໍໂທ ໄດ້ແລ້ວ ລາວວ່າ ຮອດຂ້ອຍແລ້ວ ຮອດແລ້ວກໍແລ້ວ ບໍ່ເປັນຫຍັງ. ປະຕູໄດ້ບໍ່ ໄຜຢູ່ເທິງ? ໄດ້ກໍ ເຮົາຊິຂຶ້ນໄປເຮັດອັນນີ້ ເຮັດອັນກິນນີ້ແຫຼະ. ອັນນັ້ນແຫຼະ ເຕົາກໍດີ ຄັນວ່າຢາກດັງໄຟ. ຂີ້ຄ້ານຄົນລົງມາ. ຮະ? ຂີ້ຄ້ານຄົນເຄິ່ງລົງມາ. ເຮັດຢູ່ເທິງເລີຍຕູ້ ເຮັດແລ້ວ ແລ້ວກໍຍໍລົງມາ. ຊັ້ນແລ້ວກໍຂຶ້ນໄປເຮັດເທິງ. ຖ່ານກໍມີຢູ່ໃນກະຊາມຫັ້ນ. ຂຶ້ນໄປໂລດແຫຼະ. ກັບໄຟກໍຢູ່ໃນອັນນັ້ນແຫຼະ ແຈນ. ເຮັດຫຍັງກິນກ່ອນນະ? ເອົາໂຄກໝູອັນນີ້ເດ້. ພັນກະປຸ້ນບໍ່? ພັນກະປຸ້ນເດ້ພໍ່ໃຫຍ່. ອັນກັບໄຟກໍຢູ່ໃນຫັ້ນແຫຼະ ໃນແຈນຂີ້ໄຟຫັ້ນແຫຼະ. ເຮັດໂລດ ເຮັດໂລດ. ໝໍ້ມາແຂກ ໝໍ້ແຫກແຂກກະໂປະກໍຢູ່ໃນຫັ້ນເບິດ. ເຮັດໂລດ. ເປັນອັນຖ້ວຍບ່ວງຫຍັງຂ້ອຍ ໂອ້ຍ ຄັນຊິເວົ້າແລ້ວກໍບໍ່ແມ່ນດູຖູກເມຍດອກເນາະ. ເລື່ອງ ດີຢູ່ແລ້ວເນາະພໍ່ໃຫຍ່ເນາະ ເລື່ອງເຮັດວຽກງານເນາະ. ສາມເມຍນີ້ ຢ່າງເມຍຊາວດິນນີ້ ຍັງວ່າຢູ່ນຳພໍ່ນຳແມ່ ໄກຫັ້ນແຫຼະ. ນີ້ແຫຼະ ເມຍບ້ານກັງ ບ້ານອັນນີ້ ບ້ານປຸງປໍນີ້ ເມືອງວິລານີ້ ກໍຊິຊ່ຳນີ້ແຫຼະເຮືອນມັນນະ. ເອົ້າ ຈັກນ້ອຍຈັກໃຫຍ່ລະ ບັດເມຍປະວານນີ້ກໍຊິຊ່ຳນີ້ແຫຼະ ໝູ່ເຈົ້າກໍໄດ້ເຫັນແລ້ວຫວາ. ແມ່ນແລ້ວ ພໍ່ໃຫຍ່ເຫັນ ແນ່ ຢູ່ບ້ານອັນສະພັງແກ້ວນີ້ນະ ເຮືອນນັ້ນ ກໍມາຢູ່ນຳເຈົ້າຮັ່ງບໍ່ ກໍບໍ່ໄດ້ວ່າ ຊ່ຳບ້ານຊ່ຳເມືອງຢູ່ນີ້ ອັນນັ້ນມັນຫຼຸດບ້ານຫຼຸດເມືອງແລ້ວ. ຫຼຸດອີ່ຫຼີຫຼໍເນາະພໍ່ໃຫຍ່ເນາະ. ຢາກເຊື່ອໄດ້ ເຂົ້າກິນດິນຢູ່ບໍ່ມີແລ້ວ ຍັງມາ ໂອ້ ຂ້ອຍກໍຍອມ ຂ້ອຍຈົນຍອມ ຂ້ອຍກໍດີ. ພໍ່ໃຫຍ່ຈົນຍອມ ຈັກຊ່ຳໃດເນາະພໍ່ໃຫຍ່ເນາະ. ຍອມເນາະ. ນີ້ຕູ້ຈັນຍອມກໍໄດ້. ຊິວ່າແນວໃດອີກ ຖືວ່າຍອມເມຍຄົນນີ້. ຊ່ຳເຮົານີ້ແລ້ວ ເຮັດໄດ້ຈັ່ງວ່າຊ່ຳເຮົານີ້ ເຮົານັ້ນກໍວ່າທຸກຢູ່ ຫາກພໍຊ່ຳບ້ານຊ່ຳເມືອງຢູ່ແດ່ ໄຮ່ນາຕາກ້າເຮົາກໍມີ ອັນນັ້ນພີ່ຊ່າງ ນາຊ່ຳສອງນິ້ວນີ້ກໍຍັງບໍ່ມີ. ເອີ ບໍ່ເວົ້າໃຫຍ່ນະ ໄຮ່ນາຕາກ້າບໍ່ມີເບິດບໍ່? ບໍ່ມີຫຍັງນະ. ໂອ້ ນີ້ພີ່ຊ່າງ ຫາກິນ ຫາເຊົ້າກິນຄ່ຳ. ເອີ ວ່າຊິອຳພີ່ຊ່າງ ຂ້ອຍຖາມເບິດຄັກແລ້ວ. ໂອ້ ມັນເອງນະເວົ້າ ເບິດບ້ານນັ້ນ ສະພັງແກ້ວນັ້ນ ບໍ່ນັບຖືເຂົານັ້ນ. ເຂົາບໍ່ເວົ້າ ຄັນແນວວ່າເຂົາຂ້າຄືໄກ່ຄືໝູນີ້ ມັນເອງໄດ້ເວົ້າ ເຂົາຂ້າກິນເບິດແລ້ວ ຄູ່ໝູ່ຂ້ອຍນະ. ເຂົາຂີ້ດຽດຄວາມເວົ້າຫັ້ນແຫຼ້ວ ເຂົາຊິວ່າແນວນັ້ນ ມັນເອງໄດ້ເວົ້າ ບໍ່ແມ່ນຂ້ອຍຖ້າຫາວ່າເວົ້າຂອງມັນ. ດິນຕອນນັ້ນກໍດິນລັດດິນຫຼວງ ເຂົາກໍບໍ່ຢາກໃຫ້ຢູ່ ມັນວ່າ ມັນເວົ້າກັບມັນເອງນະ ໃນຄອບຄົວມັນນະ. ເຂົານັ້ນ ເຂົາບໍ່ຈຽມໝູ່ຂ້ອຍ ບໍ່ມີອັນຜູ້ຊາຍ ມັນວ່າໄດ໋. ເອົ້າ ກໍບໍ່ແມ່ນຊິມີແຕ່ມັນກັບອັນເອື້ອຍນ້ອງມັນດອກ ບໍ່ມີຜູ້ຊາຍນະ. ມາເບິ່ງໃນນີ້ ບ້ານກຸດແຄນີ້ກໍຊິມີຢູ່ດອກວ່າ 20 ຄອບຄົວ ຄັນບໍ່ກວ່າ ອັນແຕ່ບໍ່ມີຜູ້ຊາຍນະ. ແມ່ນແລ້ວ ກໍບໍ່ເຫັນໃຜວ່າແນວໃດເນາະ. ນີ້ໂຕບັດເປັນແນວນັ້ນແຫຼະ ເຂົາກໍຂີ້ດຽດໂຕແລ້ວ ຂີ້ດຽດໃນຄວາມເວົ້າໂຕແລ້ວ ເຂົາຊິບໍ່ຢາກໃຫ້ຢູ່ໃຫ້ເຊົ່າຫັ້ນນາ ມັນເປັນແນວນັ້ນດອກ. ກໍບໍ່ຄິດວ່າພະຍາດໂຕນະ ຄືວານນີ້ແຫຼະແມ່ນບໍ່ ເຖົ້າແກ່ແນວໂຮມມາເວົ້າ ແລ້ວກໍເຂົ້າກໍບໍ່ໄດ້ກິນ ພະຍັງກໍບໍ່ໄດ້ກິນ ແລ້ວກໍແລະເລີກແລ້ວ ກໍໄປໃຜໄປມັນໂລດ. ວ່າແນວໃດ ບຸນແລ້ວບໍ່ ມັນຢາກໄດ້ເງິນນັ້ນແສນໜຶ່ງ ກັບອັນເຫຼົ້າປ໋ອງໜຶ່ງ ໄປໃຫ້ອັນ ມອບໃຫ້ເຖົ້າແກ່ທຽນເຫຼັ້ມໜຶ່ງ ອັນຄູ່ໜຶ່ງນະ. ຂ້ອຍລະມາເບິ່ງເອົາໂກ ຂ້ອຍວ່າ ຢ່າມັນ ເລື່ອງໃຜເລື່ອງມັນ ທຳມະດາເຖົ້າແກ່ແນວໂຮມເນາະ ໄປເວົ້າຕັດຖ້ອຍຊີນຄວາມໃຫ້ໂຕແມ່ນບໍ່ແຫຼະ? ໂດຍ ເພິ່ນເລີກລາແລ້ວກໍມີພາເຂົ້າພາເຫຼົ້າແມ່ນບໍ່? ໃຫ້ກິນໃຫ້ອັນນັ້ນ ຈັ່ງມັນຈັ່ງແມ່ນ. ອັນນີ້ເປັນແນວໃດພໍ່ໃຫຍ່ ບໍ່ມີເລີຍບໍ່ອັນນີ້ກໍ? ຊິມີພຽງ ຕາຍເນາະ ເກືອບຊິບໍ່ໄດ້ກິນຮອດນ້ຳພຸ້ນແລ້ວ ເອົາບໍ່ພໍ. ປາດໂທ້ ອີ່ຫຼີໄດ໋ ຂ້ອຍນະກືນໜຶ່ງຂ້ອຍກໍບໍ່ໄດ້ກິນອາຫານຫວານ. ບໍ່ເຫັນ ອຳໄປຈັ່ງອັນໃດ ລະລາຍໝົດເລີຍນ້ຳແຂງນີ້. ຮະ? ນ້ຳແຂງລະລາຍໝົດເລີຍ. ມີກະຕິກບໍ່? ເອົາ ເຈົ້າກໍເອົາຂຶ້ນໃສ່ໂລດແຫຼະນະ. ໃສ່ຕູ້ເຢັນໄດ້ໄວ້ກ່ອນບໍ່? ກະຕິກກໍມີຢູ່. ມີກະຕິກກະ ກະຕິກມັນແຫຼະຢູ່ໃນຫັ້ນ ແຂວນແມ່ນຫັ້ນ ເຈົ້າຂຶ້ນໄປເຈົ້າກໍເຫັນແລ້ວໃນທີ່ຕູ້ເຢັນຫັ້ນ ກະຕິກສອງໜ່ວຍພຸ້ນ ໜ່ວຍໜຶ່ງນະປະຢູ່ອັນບ້ານປຸງປໍ ເຮືອນໝໍຫຼາຍ ໃສ່ອັນຊີ້ນໄປ ອັນນັ້ນກໍດີ ໃສ່ຊີ້ນແລ້ວ ຊື້ນ້ຳແຂງໃສ່ຫັ້ນ ມື້ຊິໄປຂໍເມຍຜູ້ນັ້ນ ອັນນັ້ນກໍເສຍບໍ່ນ້ອຍ ພໍດີເບິດ 15 ລ້ານ. ເອີ 15 ລ້ານ ມານອນນຳ ພໍດີໄດ້ 8 ມື້ ເງິນ 15 ລ້ານນະ. ໂອ້ ຄັກເນາະ ມັນຊ່ຳມັນຄັກ ອັນນັ້ນບໍ່ໄດ້ເປັນນຳອັນຜູ້ຍິງອັນນັ້ນນະ ນຳເມຍນະ ບໍ່ແມ່ນ ເປັນນຳໝໍຫຼາຍພຸ້ນ ໝໍຫຼາຍອັນຍົວະອີນັ້ນມາເອົາເງິນນຳຂ້ອຍນີ້. ຄືຊິແມ່ນເມືອປະກັນ ເມືອປັນກັນບໍ່ນີ້ແຫຼະ ກໍບໍ່ຮູ້ນຳເຂົາ. 15 ລ້ານໄດ້ 8 ມື້. ເມືອແລ້ວກໍໄລ່ໄຫວ້ຂໍຈັ່ງຊັ້ນຈັ່ງຊີ້ ແລ້ວກໍມັນກໍແລ້ວໄປ ຢ່າມັນເລີຍ ເສຍກໍເສຍໄປ. ອີນັ້ນເອົາໄປ 15 ລ້ານແລ້ວ ບັດຂ້ອຍເງິນໃນຖົງຂ້ອຍກໍບັດຍັງຢູ່ ກໍບໍ່ວ່າຊິເບິດເທົ່ານັ້ນ. ຄືກັນກັບເສຍວານນີ້ແຫຼະ 20 ປາຍລ້ານ ເງິນໃນຖົງຂ້ອຍກໍ ຄັນຊິໄປແຕ່ງເອົາໃໝ່ອີກ ລາຄາຊ່ຳມັນເສຍໃຫ້ມັນວານນີ້ນະ ກໍຊິໄດ້ຢູ່ກັນ 10 ຄົນອີກ. ໂອ້ ລິກອີ່ຫຼີເນາະ. ມັນບໍ່ແມ່ນວ່າອັນນັ້ນເດ້ ໄປທຸກນຳມັນນີ້ກໍຕາມແລ້ວ ມານັບເບິ່ງນາກໍຍັງບໍ່ຊ່ວຍອີກ. ປະນະ ເມຍນີ້ ເມຍນີ້ເອົາໄປຊະ ປະເມຍນັ້ນ ເມຍນັ້ນເອົາໄປຊະ ໄຄແລ້ວບໍ່? ໝົດແບບນັ້ນເນາະ ເບິດນາກໍດີ. ອັນນີ້ບັດນາບັດຍັງຄືເກົ່າ ເຮືອນກໍຍັງຢູ່ຄືເກົ່າ. ຕໍ່ຄົນທີ 21 ບາດນີ້ ຊາດຄົນນອນ ເນາະ ຍັງຊິແມ່ນໃຜເນາະບາດນີ້. ແມ່ນ ຈັກຊິແມ່ນໃຜແລ້ວບາດນີ້. ເອີ ໃຜໄດ້ເປັນຄົນໂຊກດີເນາະ. ໂອ້ຍ ເຊົາ ຄືເຮົາຂຶ້ນມານະ ເອີ ເຊົາ ເອື້ອຍ ເຊົ້ານີ້ໂທມານະ ໄປທາງໃດ? ໂທມາຫາຂ້ອຍຢູ່ໃດ໋ ຢາກຢືມເງິນນັ້ນນຳຂ້ອຍວ່າ ຢືມແດ່ກວ່າເງິນ 10 ລ້ານ. ຫ້ວຍ ເງິນ 10 ລ້ານນີ້ບໍ່ແມ່ນວ່າງ່າຍປານໃດໃດ໋ວ່າ. ເອີ ເຈົ້າ ມີຄົນຈະມາຢືມເງິນນຳ 10 ລ້ານ. ເອີ 10 ລ້ານ ມາຢືມເງິນນຳ 10 ລ້ານອີກ. ເອີ ມີໃຫ້ບໍ່ພໍ່ໃຫຍ່? ນີ້ ນີ້ເດ້ ເພິ່ນເວົ້າ ເອົາ ລອງເວົ້າດູ ເພິ່ນ ລອງເວົ້າດູ ເອີ ສົ່ງຂໍ້ຄວາມມານີ້ ເພິ່ນມິມມາແລ້ວເນາະ. ຢືມກ່ອນບໍ່ໄດ້ບໍ່ ສັກ 10 ລ້ານນີ້ ຊິໄປຊື້ງົວຄວາຍນີ້ຫາ ມັນສົ່ງຄືນດັກດອກມັນ ອັນນີ້ ຫຼາຍສ່ຳນັ້ນນີ້. ອັນນີ້ເອື້ອຍເພິ່ນແລ້ວນີ້. ໃຊ່ແລ້ວ ໂອ້ຍ ບໍ່ທັນຊ້ຳ. ຊິວ່າໄດ້ຊັ້ນ. ລຶກນີ້ເນາະ. ຂ້ອຍກໍເລີຍຕອບຄືນບັດນີ້. ເອີ ຕອບໄດ້ພໍ່ໃຫຍ່ບັດນີ້ນະ. ຢືມໄປ 10 ລ້ານ ຈະໄປຊື້ປາເຮັດຫຍັງ? ຢືມໄປຂາຍບໍ່? ເຈົ້າເປັນນາຍຮ້ອຍຂາຍງົວຂາຍຄວາຍບໍ່? ນັ້ນ. ຢູ່ໃດ ເຈົ້າຢູ່ໃນໃສດຽວນີ້ນະ? ເອີ ເອົາເພິ່ນນີ້ ເພິ່ນ ເຈົ້າຢາກໄດ້ 10 ລ້ານ 20 ລ້ານ ກໍເວົ້າກັນຈົນເຈື່ອຕິ. ເວົ້າກັນສອງຄົນບໍ່ໃຫ້ໄດ້ ຂ້ອຍກໍບໍ່ມີຫຼັກຖານ. 10 20 ລ້ານ ເຈົ້າເອົາໄປນຳຂ້ອຍແລ້ວ ເຈົ້າວ່າບໍ່ໄດ້ເອົາ ຂ້ອຍແລ້ວຊື່ໆແລ້ວບັດນີ້. ເອີຍ. ຢືມເງິນນີ້ ຢືມໃຫ້ມີຫຼັກຖານໄດ໋. ເຈົ້າຢາກໄດ້ກໍ ເປັນບໍ່ ເຈີກັບພໍ່ໃຫຍ່ເນາະ ພໍ່ໃຫຍ່. 50 ລ້ານກໍໃຫ້. ເອົາແລ້ວ ເອົາແລ້ວ ເກຂຶ້ນເລີຍ. ເອົາ 50 ລ້ານກໍໃຫ້. ໝູ່ຢືມເນາະ ຂ້ອຍຊິໃຫ້ເຈົ້າດອກ ດອກມັນເທົ່ານັ້ນເທົ່ານີ້ ຂ້ອຍໃຫ້ໄດ໋ ຂ້ອຍກໍມີຢູ່ ອັນຊ່ຳພໍໃຊ້ນະເງິນນະ. ຈະຂີ້ດອກນີ້ ຢືມໄປບໍ່ມີຫຼັກຖານນີ້ ຂ້ອຍກໍບໍ່ຫານໃຫ້ແລ້ວ ບໍ່ແມ່ນຫຍັງເນາະ ບໍ່ວ່າດອກວ່າຢ້ານເຈົ້າບໍ່ເອົາ ບໍ່ໃຫ້ຂ້ອຍ ຫາກມີຫຼັກຖານແດ່. ຫຍັງກໍດີ ມີຫຼັກຖານແລ້ວບໍ່ຫານໃຫ້ແລ້ວ ຂ້ອຍເງິນ 10 20 ລ້ານ ຂ້ອຍຊິໄດ້ເງິນ 10 ລ້ານລະເຫິງເຕີບໄດ໋ ຫຼາຍເຕີບໄດ໋. ຂ້ອຍເວົ້ານຳມັນ ບັດນີ້ມັນ ເອີ ເປັນຂາຍງົວຂາຍຄວາຍເລີຍແຫຼະ ຢືມແລ້ວກໍປີໜ້າສົ່ງ. ປີໜ້າສົ່ງ. ປີໜ້າພຸ້ນ. ປີໜ້າສົ່ງ. ໂອ້ ປີໜ້າລະສົ່ງແລ້ວ. ຖ້າເອົາເງິນຂາຍງົວຂາຍຄວາຍແລ້ວກໍໄດ້. ກໍຄິດເບິ່ງຫັ້ນແຫຼະ ມັນອັນນັ້ນແລ້ວ ອັນນີ້ນະ ຂ້ອຍຮູ້ຈັກແລ້ວ ແຜນການຂອງມັນນີ້ ມາຢືມນະ ສອງຄົນແມ່ນບໍ່? ຢືມນຳນັ້ນ ຈັກໜ້ອຍມັນກໍວ່າ ຂ້ອຍບໍ່ໄດ້ເອົານຳເຈົ້າໃດ໋. ໃຊ້ຫຼັກຖານເຈົ້າ ໝົດເຈົ້າ. ອໍ ມັນກໍ ມັນເຫັນນ້ອງມັນຕົ້ມໄປແລ້ວ ເອື້ອຍມັນຊິມາຕົ້ມທາງນີ້ບັດນີ້. ໂອ້ໂຫ ເຫັນວ່າງ່າຍ ເຂົາກໍງ່າຍຢູ່ດອກ. ງ່າຍ ງ່າຍໂພດເນາະພໍ່ໃຫຍ່ເນາະ. ຄັນວ່າມີເນື້ອຫຼັກອັກສອນ ຂ້ອຍກໍໃຫ້ໄດ້ຢູ່ ພໍຖອນທະນາຄານອອກມາໃຫ້ ຂ້ອຍກໍຖອນອອກມາໃຫ້ກໍຍັງໄດ້. ບໍ່ໄດ້ເວົ້າເງິນ 10 ລ້ານ 50 ລ້ານຂ້ອຍກໍໃຫ້. ຄັນແນວເວົ້າ ເວົ້າແບບໃດ ມີແນວອັນ ຖ້າວ່າຂ້ອຍບໍ່ໃຫ້ເຈົ້າເອົາອັນນີ້ອັນນັ້ນໃດ໋ ແມ່ນແລ້ວຫວາ ຂ້ອຍຈັ່ງໃຫ້ໄດ້ໃດ໋. ສົມມຸດເຈົ້າມີດິນແມ່ນບໍ່ ນີ້ດິນຕອນນີ້ ແຕ່ນີ້ໄປຮອດຫັ້ນ ຂ້ອຍເອົານຳເຈົ້າເທົ່ານັ້ນ. ຖ້າວ່າມັນໂຕເຂຍເສຍຫາຍບໍ່ໄດ້ຄືນແລ້ວ ໃຫ້ເຈົ້າເອົາຕອນນີ້ນະ ຂ້ອຍໃຫ້. ເອີ ຈະມາເວົ້າສອງຄົນໃຫ້ຂ້ອຍແນ່ນັ້ນ ໂອ້ຍ ເຈົ້າທ່ຽວມາຢູ່ວ່າ ທຸກຄົນ ມີຄົນສົນໃຈຮາກໄມ້ຮາກຢາເຈົ້າ ຢາຊູກຳລັງຂອງທ່ານຊາຍນະ ຫຼາຍຄົນດຽວນີ້ທັກເຂົ້າມາ. ພໍມີຢູ່ບໍ່ຕອນນີ້? ເອົາ ລອງເວົ້າເບິ່ງດູ ເວົ້າໃຫ້ເພິ່ນຟັງເບິ່ງດູ. ມີຢູ່ໃດ໋. ມີຢູ່ບໍ່? ມີ. ເປັນຮາກໄມ້ບໍ່? ບໍ່. ມັນເປັນອັນແບບກະດູກກະຫຍັງນີ້ແຫຼະ. ເປັນຂອງດີວ່າຊັ້ນຊະ. ໄດ້ຜົນບໍ່? ຮັບປະກັນໂລດ ຄັນບໍ່ໄດ້ຜົນບໍ່ເອົາຈັກກີບ. ຮັບປະກັນ 100 ເນາະພໍ່ໃຫຍ່ເນາະ. 1000% ບໍ່ 100. ເອົາ ສົມມຸດວ່າເພິ່ນຢູ່ໄກນີ້ ຝາກໄປໃຫ້ເພິ່ນໄດ້ບໍ່? ໄດ້. ໄດ້ເນາະ. ໄດ້. ຝາກນຳອອລະຊິດໄດ້. ຂ້ອຍຝາກໄປຮອດຊຽງຂວາງ ຫຼວງພະບາງພຸ້ນ. ໂອ້ ຊິເວົ້າໄປຫຍັງ ຢູ່ສະຫະລັດຂ້ອຍກໍຝາກໄດ້. ເອົາ ດຽວຊິຖາມອັນ ມັນເປັນອັນ ເປັນນ້ຳເນາະ. ເປັນນ້ຳ. ກິນເທື່ອລະຈອກບໍ່? ເອີ ເຫັນຂ້ອຍໄປຝາກເທື່ອໜຶ່ງ ມັນກໍນ້ຳບໍ່ ອັນນັ້ນ ອັນບ່ອນໃສ່ມັນບໍ່ຫຼາຍ ບໍ່ໃຫຍ່ເນາະ ຂອງແກ້ວ M100 ເດ້ ບັດນີ້ຂ້ອຍເລີຍໃສ່ຖົງນ້ອຍໆນີ້ ໃສ່ຖົງພໍດີມັນຫຼົມນີ້ນະ. ໂດຍ ຂ້ອຍໄປຝາກອອລະຊິດນີ້ ເຂົາບໍ່ໃຫ້ຝາກໃດ໋. ຢ້ານມັນແຕກບໍ່? ບໍ່ ຢ້ານມັນເສຍ ມັນນ້ອຍ ມັນນ້ອຍເດ້ ບັດນີ້ຂ້ອຍໄດ້ໃສ່ແກັດບັກໃຫຍ່ນີ້ ເອົາເຈ້ຍເອົາຫຍັງຍັດລົງໃສ່ ບັດນີ້ຈັ່ງໄດ້ເອົາມັນລົງໃສ່ທາງກາງ ຈັ່ງໄດ້ໄປຝາກໄດ້. ແກ້ວ M100 ນີ້ ສົມມຸດວ່າເຕັມແກ້ວ M100 ນີ້ເທົ່າໃດຕູ້ຈານ? 6 ລ້ານ. 6 ລ້ານ. ໂອ້ ມັນຕົກຢູ່ໃນເຈັດຈອກ ຂ້ອຍແຖມຈອກໜຶ່ງ. ຈອກໜຶ່ງນີ້ຈອກລະ ຈອກລະລ້ານ ຄັນຂ້ອຍຂາຍທຳມະດາຈອກດຽວນະ. ອັນນີ້ນະ ຄັນວ່າເອົາອັນເຕັມອັນນັ້ນ ຂ້ອຍເອົາແຕ່ 6 ລ້ານ. ເຕັມແລ້ວເອົາແຕ່ 6 ລ້ານ. 6 ລ້ານກີບ. ອໍ ເທົ່ານັ້ນ. ແຕ່ວ່າຈອກໜຶ່ງນະຂ້ອຍແຖມ ເຫັນບໍ່ໝໍອັນມາເອົາຫວ່າງກີ້ນີ້ໃນເຊໂນນີ້. ຂ້ອຍຂາຍຈອກລະລ້ານນະ ມັນວ່າຂໍອັນເຄິ່ງອີກນະ. ເຄິ່ງຈອກ ໄປຈອກໜຶ່ງກັບເຄິ່ງເນາະ. ເອົາ ຖ້າຢູ່ໃກ້ມາລອງກ່ອນກໍໄດ້ເນາະ. ໄດ້. ຖ້າມັນບໍ່ໄດ້ຜົນແລ້ວບໍ່ເອົາເງິນ. ບໍ່ ບໍ່ເອົາຈັກກີບ. ໂອ້ ເອົາ ບາດນີ້ຂໍຊ່ອງທາງຕິດຕໍ່ ຂໍເບີໂທຕູ້ກ້ອນ ແດ່. ຕິດຕໍ່ມາໂລດ ບ່ອນນັ້ນຢາກໄດ້ນັ້ນ ເບີໂທຂ້ອຍກະ 030 9744535 ນີ້ ເອົາໂລດ ຂຽນເອົາໂລດ. ເອົາ ເວົ້າໃໝ່ອີກ. 030 97 44535. ອ້າວ ພີ່ນ້ອງເອີຍ ຕິດຕໍ່ຕູ້ກ້ອນເຂົ້າມາ. ເບີຕູ້ກ້ອນແຫຼະນີ້ນະ. ອໍ ເບີໂທ ເບີໂທ. ຖ້າໃຜຕ້ອງການແຫຼະ ແມ່ນ ຮາກໄມ້ຮາກຢາ ສັບພະຄຸນມີຫຼາຍຢ່າງຢູ່ ມີຫຼາຍ. ອັນເລື່ອງຝ່າຍຜູ້ຍິງກໍຫຼາຍ ເປັນຕັບ ເປັນໝາກຂະຫຼັງ ຂ້ອຍປົວໄດ້ ເປັນໜິ້ວ ຂ້ອຍກໍປົວໄດ້. ມີແຕ່ວ່າທັກມາຫາເປັນຫັ້ນເປັນນີ້ ຫຼືວ່າເປັນແລ້ວມາເວົ້າກັນ ທັກມາຖາມກັນ ບໍ່ເວົ້າໄປຫຼາຍ ພີ່ນ້ອງ. ບໍ່ແມ່ນວ່າອັນນັ້ນໃດ໋. ໂອ້ ຄັນສົມມຸດມັນຢູ່ໄກເນາະ ມາບໍ່ຮອດ ຈອດບໍ່ເຖິງແມ່ນບໍ່? ໂດຍ ແລ້ວກະສົມມຸດວ່າມັນ ຂ້ອຍກະທຳມີພໍ່ກໍມີຄູເນາະ ຕ້ອງມີດອກໄມ້ເຜິ້ງທຽນມາໄຫວ້ສາ ຂ້ອຍຈັ່ງເອົາໄດ້ ເປັນຮາກໄມ້ນະ. ເຈົ້າຢູ່ໄກກໍຝາກເງິນມາ. ຄັນຫ້າມັນຫຼາຍປານໃດ ທຽນຄູ່ໜຶ່ງມັນຫຼາຍປານໃດຫັ້ນນະ ກໍບໍ່ແມ່ນວ່າຢາກໄດ້ຫຼາຍດອກ ຢາກໄດ້ຮີດມັນ. ຂ້ອຍກໍຜົວເຊົ່າເປົ່າດີແລ້ວກໍຢາກໄດ້ເງິນໄດ໋ແມ່ນບໍ່? ແມ່ນ ຮີດມັນມີເດ້. ແມ່ນ ເປັນຈັ່ງຊັ້ນໄດ໋ ເຈົ້າຢູ່ໃສກໍບອກຂ້ອຍ ນີ້ນາ ບໍ່ເປັນຫຍັງດອກ. ບໍ່ມີເນື້ອຫຼັກອັກສອນນີ້ມາໂທມາຖາມກັນຊື່ໆຢູ່ ກໍຄືນີ້ແຫຼະ ມັນເສຍໄປ ເສຍໄປເລີຍເດ້. ຮະ? ວານນີ້ເສຍຫຼາຍປານໃດຫັ້ນ 20 ປາຍລ້ານແຫຼະ ກໍຄິດເບິ່ງຫັ້ນແລ້ວ. ເຂົາວ່າພໍ່ແມ່ຜ່ານແລ້ວຊື້ M100 ໃຫ້ເຂົາກິນ. ຜ່ານໄດ້ໃສ ຍັງບໍ່ທັນຜ່ານ. ເຂົາກໍຕິດຕາມຮອດຜ່ານເນາະ. ໂອ້ ກໍອາຍບໍ່ເລະນະ. ຢ່າເລີຍ ເຮັດຫຍັງກໍໃຫ້ມັນຮອບຄອບ. ຢ່າເລີຍ ຄືກັນກັບຂ້ອຍເອົາທີ່ວ່າໄປຜ່ານໄປແລ້ວນີ້ແຫຼະ ຂ້ອຍກໍຕົກ ຕົກແລ້ວ ກໍຫຼາຍຄົນຖາມຂ້ອຍມາ ເຂົາວ່າອັນນັ້ນແຫຼະ ເຈົ້າເຫັນຄົນເອົາເຫັນເອົາ ແມ່ນຄວາມເຂົາໄດ໋. ຜ່ານແລ້ວ ເວົ້າ ຍັງ ອັນນັ້ນເລີຍ ຄົນຕິດຕາມເທົ່າໃດ? ບໍ່ແມ່ນວ່າບໍ່ອັນນັ້ນເລີຍ. 8,000 ໃກ້ແລ້ວ ທຸກຄົນມ່ວນເນາະ. ພໍ່ໃຫຍ່ທັນໄດ້ກິນເຂົ້າບໍ່ ພໍ່ໃຫຍ່ ແຕ່ເຊົ້ານີ້ກິນເຂົ້າແລ້ວບໍ່? ກິນແລ້ວ ກິນອັນປາສົ້ມ. ກິນປາສົ້ມບໍ່ພໍ່ໃຫຍ່? ປາສົ້ມມັນໄປເອົາ ລົງໄປເອົານຳໃນດອງຫັ້ນແຫຼະ. ແຕ່ມື້ນັ້ນພຸ້ນເນາະ. ມັນຍັງຢູ່ເດ້ ບາດນີ້ຂ້ອຍໃສ່ຕູ້ເຢັນມ້ຽນ ກໍບໍ່ໄດ້ສົ້ມປານໃດດອກ ພໍດີກິນ ເອົາມາ ບາງເຊົ້ານີ້ຂ້ອຍທອດເອົາ ທອດສອງໂຕກໍຍັງກິນບໍ່ເບິດດອກຫັ້ນ. ກັບອັນນັ້ນແຫຼະ ຈາມມັນພະຍາຍາມມາ ອັນເຄື່ອງໃນບ່າວໜອມເອົາໃຫ້ວານນີ້ ກໍກິນອັນນັ້ນແຫຼະ ໃສ່ກັນ. ກິນບ່າວໜອມເນາະ. ເຄື່ອງໃນບ່າວໜອມ ເອົາແລ້ວ ບ່າວໜອມໝົດແລ້ວເຄື່ອງໃນເຈົ້າ. ເຄື່ອງໃນບ່າວໜອມເອົາໃຫ້ ຂ້ອຍກິນເບິດເລີຍເດີ ເຄື່ອງໃນເຈົ້ານະ. ແລ້ວ ເອີຍ ຍັງແຕ່ກະໂຕເຈົ້າແລ້ວບັດນີ້. ເສັດ ເຄື່ອງໃນຂ້ອຍກິນເບິດແລ້ວ. ທຸກຄົນກິນເຄື່ອງໃນບ່າວໜອມໝົດແລ້ວ. ເຄື່ອງໃນບ່າວໜອມເອົາໃຫ້ວານນີ້ ເອົາແລ້ວ ສອງຈາມພຸ້ນລະເອົາໃຫ້. ເອົາແລ້ວ ຂ້ອຍໃສ່ເສຍເຊົ້ານີ້ ເສັດ ເສັດບ່າວໜອມເນາະ ອຸດລູດ. ມີອຸດລູດອີກເນາະ. ທຳມະດາ ຂ້ອຍເວົ້າສູ່ເຈົ້າ ໝູ່ເຈົ້າຟັງເນາະ. ອັນນີ້ກໍດີ ບໍ່ແມ່ນເລົ່າຊາດເລົ່າຂວັນເມຍແມ່ນບໍ່? ຜິດຂ້ອງຕ້ອງຖຽງກັນນີ້ ຍັງບໍ່ໄດ້ປະໄດ້ຮີດ 12 ຄອງ 14. ໂອ້ ທຳມະດາພໍ່ແມ່ອັນເຖົ້າແກ່ເພິ່ນເວົ້າແມ່ນບໍ່ແລະ ມື້ເຊົ້າມາຮີດຄອງສອງປະການ ຮີດຫຍັງ? ຮີດຜົວຄອງເມຍ. ໜຶ່ງມາແມ່ນບໍ່ ມື້ເຊົ້າມາກະເຮັດ ໜຶ້ງເຂົ້າຕັກນ້ຳ ເຮັດຢູ່ເຮັດກິນໃຫ້ແມ່ນບໍ່? ແນວນັ້ນມັນຈັ່ງເປັນຮີດ. ອັນນີ້ໜຶ້ງເຂົ້າຢ່າແລ້ວ ແຕ່ມັນຮ້າຍ ມັນນີ້ ຂ້ອຍບໍ່ໄດ້ຮ້າຍ. ມັນກໍປະຕິບເຂົ້າເມຍນີ້ ເຈົ້າຈະກິນຫຍັງກໍກິນ ບໍ່ຈະກິນກໍຢ່າ ມັນກໍໄປຢູ່ບ່ອນອື່ນເບິດ. ມື້ນັ້ນຂ້ອຍມາແຕ່ອັນຜູກແຂນເຂົານັ້ນ ເຫັນຈູງງົວອອກໄປກິນຫຍ້າ ຂ້ອຍກໍບໍ່ໄດ້ວ່າຫຍັງ. ຮ້າຍທຳມະດາແລ້ວອັນນັ້ນ. ທຳມະດາຮີດຄອງແຫຼະນັ້ນ ເອົາງົວເອົາຄວາຍກິນຫຍ້າກິນນົມຢູ່ ຂ້ອຍກໍບໍ່ໄດ້ວ່າຫຍັງ. ມັນຫາກບໍ່ປະຄວາມຮ້າຍຫັ້ນນາ. ຢ່າແຫຼະ ໝູ່ຢາກປະໂຕ ກໍຄິດເບິ່ງວ່າເຂົາໂທມາແລ້ວກໍຈັບໂທລະສັບແລ່ນ ຈັກໄປເວົ້າກັນຢູ່ໃສ. ຂ້ອຍກໍຢ່າ ຂ້ອຍບໍ່ຖືເດ້ ຄັນຂ້ອຍຖືໂຕນັ້ນແຮງຜິດ. ບັດຜົນສຸດທ້າຍມາແລ້ວພຸ້ນ ໝໍພວນກັບເມຍພຸ້ນ ບອກຂ້ອຍວານນີ້ມັນແລ້ວແຫຼະ ຜົວເກົ່າໂທມາ. ນີ້ໃດ ໂຍ ໃຜຈະໂທມາຕາຍກໍໂທນະ. ປະແລ້ວປານນີ້ ຂ້ອຍກໍເວົ້າແນວນີ້ແຫຼະ ກັບອັນໝໍພວນ ແມ່ນຄວາມເຈົ້າ ແມ່ນຄວາມເຈົ້າ. ບໍ່ ພໍ່ໃຫຍ່ ເຈົ້າປະຊິຄືນໄປຫາຜູ້ເກົ່າບໍ່ຈັ່ງເນາະ ຫຼືວ່າຈັ່ງໃດເນາະ? ແປກໆໄດ໋ນີ້ ຖ້າພໍ່ໃຫຍ່ເວົ້ານີ້. ຄັນຄືນນັ້ນຍັງ ອັນແບບມັນຢູ່ນຳຂ້ອຍໃນນັ້ນ ມັນບໍ່ຮອດພໍເດືອນອີກບາດນີ້ນະ. ຄືນໄປຫາໝໍນັ້ນນະ ຊ່ຳບໍ່ພໍເຫັນບໍ່ ໝໍກີໂປ້ຂ້ອຍສູດມາເນາະ ສູດມາໃຫ້ໝໍກີໂປ້ນີ້ ສູດມາແລ້ວ ແລ້ວກໍຂ້ອຍວ່າມາຮອດແລ້ວ ຊິເວົ້າຫຍັງເດີກີໂປ້ເດີ ມັນເສຍຂ້ອຍຜູ້ສູດເດີ. ບໍ່ເປັນຫຍັງພໍ່ໃຫຍ່ ບໍ່ເປັນຫຍັງ. ບັດສູດມາແລ້ວ ເມຍຈັກຊ່ຳໃດແລ້ວ ເມຍໄປເອົາຜົວຈົນໄດ້ສອງລູກ. ໂອ້ ຍັງຄິດຮອດຢູ່. ກໍບໍ່ຕິໄດ໋ ຜູ້ຄິດຮອດ ຄິດຮອດໄດ໋. ແມ່ນແລ້ວ ຄືຂ້ອຍ ທຸກມື້ນີ້ແຫຼະ ມີຢູ່ຜູ້ຂ້ອຍຄິດຮອດກໍດີ ຫາຂ້ອຍບໍ່ເວົ້າ. ເມຍຂ້ອຍເກົ້າຄົນ 10 ຄົນ ຂ້ອຍກໍມີຢູ່ຜູ້ຂ້ອຍຄິດຮອດ. ຫາຂ້ອຍບໍ່ເວົ້າວ່າຜູ້ນັ້ນຜູ້ນີ້. ໝໍກີໂປ້ນີ້ມາຮອດແລ້ວແມ່ນບໍ່? ມາໄດ້ຄືມື້ນີ້ແມ່ນບໍ່? ກໍຍັງບໍ່ໄດ້ເວົ້າຫຍັງນີ້. ໄດ້ສີ່ຫ້າມື້ ຈົນມາສູດລົງນ້ຳນີ້ ຂ້ອຍກໍວ່ານີ້ ມາອາບຢູ່ນີ້ ເມຍກັບຜົວນີ້ ຜູ້ລະຄຸນີ້ ຂ້ອຍສູດໃຫ້ນີ້. ໂອ້ ໃຫ້ມັນຈືດຈາງນະ ແຕ່ວ່າຄວາມອັນນັ້ນນະ ຄວາມໜ່າຍຄວາມແໜງກັນນັ້ນ ຄວາມຂີ້ດຽດຈັງໄຮ ຂ້ອຍສູດອອກເບິດ. ເມືອແຕ່ນີ້ແລ້ວກໍຊ່ຳກັນກັບຜີສັງ. ໂອ້ ໝໍກີໂປ້ເວົ້າກັບເມຍໃດ ໂອ້ ອີຫີຄັນວ່າ ຂໍອະນຸຍາດນະ ອີຫີຄັນ ອີຫີຂຽວ ໄປຫາສີຄວາຍຜູ້ອື່ນແລ້ວ ມັນຍັງບໍ່ຫວິດກູ ຍັງແລ່ນມາຫາກູຢູ່ນີ້. ເອົ້າ ມັນເບື່ອຕິ ແມ່ຍິງແມ່ນບໍ່? ໂຕຢາກໄດ້ມັນຢູ່ຮັກ ແຕ່ວ່າເວົ້າຂົ່ມເຫງມັນ. ມັນຫອບໂລດບັດນີ້. ລູກມັນກໍຍັງໄດ້ເປັນສາວເລີຍ ລູກມັນຢູ່ນຳຜົວນັ້ນ. ໄປ ມັນວ່າພາກູໄປເຊໂນແດ່ ແທ້ມັນຊິມາຫາຂ້ອຍພີ້. ຂີ່ລົດຈັກ ຫອບມາ ມັນກໍມາພີ້ ມັນກໍເອົາເງິນໃຫ້ຂ້ອຍ 5,000 ບາດ.